ອ້າວ ສາວໝວຍແຕ່ງໜ້າຊິໄປໃສເນາະ? ສະບາຍດີ ມື້ນີ້ເຮົາຊິໄປຮັບຂອງລາງວັນເນາະ ທາງຮ້ານລາວເອຊີເຮົາໂທມາບອກວ່າເຮົາໄດ້ຮັບໂທລະສັບ ຈຶ່ງເປັນ ເຮົາເຄີຍຊື້ໂທລະສັບໄວ້ນຳເພິ່ນແຫຼະ ມີບັດຄູປອງ ແລະເພິ່ນໂທມາບອກວ່າເຮົາໄດ້ໂທລະສັບອີກໜ່ວຍໜຶ່ງ ດຽວເຮົາຈະໄປຮັບກັນ ດຽວແຕ່ງໜ້າກ່ອນແລ້ວຊິພາໄປ ດຽວຂໍແຕ່ງໜ້າກ່ອນແລ້ວຊິພາໄປຮັບໂທລະສັບເນາະ ຂອງລາງວັນ. ມາຮອດແລ້ວ ຮອດແລ້ວ ຕອນນີ້ເຮົາຊິມາຮອດຮ້ານ ເຮົາຊິມາຮັບຂອງລາງວັນເປັນໂທລະສັບ ດຽວເຮົາມາເບິ່ງກັນວ່າໂທລະສັບເຮົາຊິເປັນລຸ້ນໃດເນາະ ໄປເຂົ້າຮ້ານເລີຍ ດຽວຖ່າຍຮ້ານ. ໂດຍ ສຸສັນຕິກອນ ເພິ່ນໂທບອກ ໂຕນີ້ໄປເອົາຢູ່ສາຂາໜຶ່ງເລີຍ ໂຕນີ້ໄປເອົາຢູ່ສາຂາໜຶ່ງເລີຍ. ອັນທີ່ໃດຈ້ະ? ຕໍ່ໜ້າກັບຕາຍນວດ ຕໍ່ໜ້າກັບຕາຍນວດ ໂດຍ ແຖວຕະຫຼາດໃຫຍ່ ທາງຫຼັງຕະຫຼາດໃຫຍ່ ທາງຫຼັງຕະຫຼາດໃຫຍ່ ຖ້າເອື້ອຍໄປສີ່ແຍກນີ້ແມ່ນຮ້ານທຳອິດເລີຍ. ຕາຍນວດ ໂອ້ ນັ້ນໆ ໂດຍ ຢູ່ນັ້ນເນາະ ຕອນນັ້ນເປັນສູນໃຫຍ່ເຮົາ ຂອງລາງວັນແມ່ນໄປເອົາຢູ່ນັ້ນເລີຍ. ໂອ້ ໄດ້ເປັນຫຍັງເນາະ? ເພິ່ນບອກວ່າໂທລະສັບ A2 Pro ແມ່ນໆ ໂອ້ ໂດຍ ໄປເອົາຢູ່ນັ້ນເລີຍ. ໂດຍ ຂອບໃຈເດີ ໂດຍ ຂອບໃຈ. ແປວ ມາມີສາຂາ ຄັບ ດຽວເຮົາໄປເບິ່ງ ເພິ່ນບອກວ່າຂອງລາງວັນຊິຢູ່ສາຂາໃຫຍ່ ດຽວເຮົາໄປຮັບຢູ່ສາຂາໃຫຍ່ ໄປ. ອັນນີ້ເຮົາກໍມາຮອດແລ້ວເນາະ ແດດແຮງມາກ ມາຮອດແລ້ວ. ເມື່ອກີ້ນີ້ທີ່ເຮົາໄປມັນເປັນສາຂານ້ອຍ ແລ້ວເພິ່ນ ຂອງລາງວັນເພິ່ນຊິຢູ່ອີກສາຂາໜຶ່ງ ຄືເປັນສາຂາໃຫຍ່ ຢູ່ຕໍ່ໜ້າຕະຫຼາດເຮົານີ້ເນາະ. ໃຫ້ເຂົ້າມາເລີຍ ເອົາຂອງລາງວັນກັນ. ໄດ້ຫຍັງລະ? ໂທລະສັບ ເພິ່ນວ່າເປັນໂທລະສັບ. ດຽວເຮົາມາຖາມເພິ່ນກັນວ່າເຮົາຊິໄດ້ລຸ້ນໃດນະ. ເຮົາມາຖາມເບິ່ງກັນວ່າເຮົາຊິໄດ້ລຸ້ນໃດ. ໄດ້ໂທລະສັບອີ່ຫຍັງ? ໄດ້ໂທລະສັບອີ່ຫຍັງ? ອັນນັ້ນກໍ ໄດ້ໂທລະສັບຊິເອົາໄປໃຊ້ບໍ່? ຊິເອົາໄປຫຍັງເນາະ ເພາະວ່າເຮົາມີແລ້ວໜ່ວຍນີ້ ເພາະວ່າໜ່ວຍທີ່ເຮົາຊື້ໄປ ເຮັດຫຍັງເນາະ ເອົາໄປ ດຽວເຮົາໄດ້ໂທລະສັບມາ ເຮົາຊິເອົາໄປໃຫ້ແມ່ເຮົາລອງເບິ່ງ ເພິ່ນຈະໃຊ້ບໍ່ເນາະ ເອົາໄປເຊີໄພເພິ່ນໄວ້ ແຕ່ກີ້ວ່າເຮົາຊື້ໂທລະສັບໄປໃຫ້ເພິ່ນ. ຊື້ລຸ້ນໃດນະ? ແມ່ນ ເພື່ອໄດ້ເດ້ ວັນທີ 31 ເດືອນ 12 ແມ່ນຈະລຸ້ນຮັບເປັນລົດໃຫຍ່ມາສດ້າ ລາງວັນໃຫຍ່ເລີຍ ແລ້ວກໍລົດຈັກ MSX ຕົວນີ້. ຕອນຈັບອັນນັ້ນ ຊຸດນີ້ນະ ລາງວັນໃຫຍ່ເພິ່ນແມ່ນຕູ້ເຢັນຫັ້ນບໍ? ບໍ່ ລາງວັນໃຫຍ່ແມ່ນເປັນລົດຈັກ. ໂຕເທື່ອນີ້ຫັ້ນໃດ? ແມ່ນ ເປັນລົດຈັກ ລົດ MSX ຕົວນີ້ ນີ້ນະ ລາງວັນໃຫຍ່ ແລະ ລາງວັນທີສອງຈະເປັນໂທລະສັບ ລາງວັນທີສາມຈະເປັນໂທລະທັດ ແລ້ວກໍ ໂອ້ ກໍໄດ້ລາງວັນທີຫ້າ. ແມ່ນ ສ່ວນລາງວັນໂຕວັນທີ 31 ເດືອນທັນວາ ແມ່ນຈະຈົກເປັນລົດໃຫຍ່ມາສດ້າ 2 ແລ້ວກໍລົດ MSX ນີ້. ບໍ່ຫວັງເອົາລົດໃຫຍ່ດອກ. ບາງທີເວົ້າບໍ່ໄດ້ ເປັນຜູ້ໂຊກດີກໍມີ. ຢາກໄດ້ຕູ້ເຢັນ. ໄດ້ເຮັງໆເລີຍ ມີແຕ່ຮັກສາບິນຕົວເຮົາ. ເຮົາເອົາໃຫ້ໄວ້ ແມ່ນ ເພາະວ່າຖ້າບໍ່ມີບິນນີ້ ເຮົາກໍມາຢັ້ງຢືນ ຖ້າສົມມຸດວ່າຊື້ຂອງໃຫຍ່ມັນກໍຍາກ ມາຢັ້ງຢືນເອົາ ເປັນບິນຊື້ກໍບໍ່ໄດ້ເນາະ ເປັນບິນເຮົາຊື້ ບິນເສຍເນາະ ມັນຄ່າເທົ່າໃດ ຕົວນີ້ເຮົາຕິດຕັ້ງເລີຍເນາະ ເອົາໄປເລີຍ ມີແຕ່ຝາກຕິດຕາມເຟສເຮົານີ້ເດີ ເພາະຕົວນີ້ຖ້າເປັນລຸ້ນລາງວັນໃຫຍ່ ເຮົາຈະໄລຟ໌ສົດທາງແຟນເພຈຕົວນີ້. ວ່າຂ້ອຍບໍ່ໄດ້ຮັກສາ. ດຽວຕິດຕາມເພຈນະຄະ. ແມ່ນ ຕິດຕາມເພຈເດີ ມີແຕ່ ເຈົ້າກໍເອົາລົງນຳກັນ. ແມ່ນ ອະລ່ອຍເດ້ ມີແຕ່ໄດ້ໂທລະສັບມາຫາເພິ່ນເຮົາໄດ້. ໂດຍ. ຖ້າລຸ້ນວັນທີ 31 ອີກເດີ ລຸ້ນຮັບເປັນລົດໃຫຍ່ມາສດ້າເລີຍ ໂຕນີ້ລາງວັນໃຫຍ່. ແມ່ນ ເຮັງເລີຍ ໄປເດີ. ໂດຍ. ເອົ້າ ໄດ້ມາແລ້ວເນາະ ໂທລະສັບທີ່ເປັນຂອງແຖມຈາກຂອງຮ້ານລາວເອຊີເພິ່ນ ຂອງເພິ່ນແຈກແທ້ແຈກຈິງເລີຍເຈົ້າ. ໂຕນີ້ເຮົາເປັນລຸ້ນ A30 ທີ່ເຮົາຊື້ກັບເພິ່ນເນາະເຈົ້າ ແລະເພິ່ນໃຫ້ຄູປອງ ແລະເຮົາກະຊິງໂຊກລາງວັນ ແລະເຮົາໄດ້ໄປແລ້ວ ຈັບລາງວັນຄັ້ງທີໜຶ່ງ ສ່ວນອີກຄັ້ງທີສອງ ເຮົາຖ້າລຸ້ນເອົາລົດມາສດ້າກັນເນາະ. ຄືແບບຊື້ເຄື່ອງດຽວໄດ້ລຸ້ນສອງເທື່ອແມ່ນບໍ່? ແມ່ນເຈົ້າ ເພາະວ່າເຮົາຊື້ A30 ໄປແລ້ວ ແລ້ວເພິ່ນບອກວ່າມີຄູປອງຊິງໂຊກ ກໍບໍ່ຄິດວ່າຊິໄດ້ ແຕ່ກໍໄດ້ອີ່ຫຼີ ແລະຍັງຖ້າລຸ້ນ ເຮົາກໍມີຫວັງລຸ້ນອີກຄັ້ງຕໍ່ໄປ ຄືຄັ້ງທີສອງ ທີ່ເປັນລາງວັນໃຫຍ່ຄືລົດໃຫຍ່ມາສດ້າ. ຮ້ານເພິ່ນໂທລະສັບເພິ່ນໃຊ້ດີເດີເຈົ້າ ລາຄາກໍຖືກ ພະນັກງານກໍເວົ້າມ່ວນ ແລ້ວເພິ່ນກໍແຈກແທ້ແຈກຈິງເຈົ້າ. ຮ້ານຫຍັງ? ຮ້ານຫຍັງ? ຢ້ຳ ລາວເອຊີນະເຈົ້າ ຕໍ່ໜ້າຕາ ເສັ້ນຫຼັງຕະຫຼາດໃຫຍ່ເຈົ້າ ໂຕນີ້ສາຂາໜຶ່ງເຈົ້າ. ບາຍບາຍ.